ແລ້ວລົດຊາດເດ ຕ້ອງແມ່ນ ຄົນລາວແຫຼະເນາະ ເຮົາຕ້ອງນົວຢູ່ແລ້ວ ຕ້ອງນົວມາເປັນຫຼັກເລີຍ. ມັກເຜັດບໍ່ລະນີ້ ມັກເຜັດບໍ່ ຄັນເຜັດດຽວໃສ່ເລີຍ. ໄດ້ເບິດ ເພາະເຮົາເປັນຄົນເຜັດຢູ່ແລ້ວເດ້. ສະບາຍດີ ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການແຊບຕິດດາວ ນົວຕິດໃຈ ກັບແມ່ນົວການຫ້ວຍເລງ ອາຍິໂນໂມໂຕະ ກັບພິທີກອນສອງສາວທີ່ງາມທີ່ສຸດໃນຈັກກະວານນີ້ແລ້ວ ຂ້າພະເຈົ້າ ໂອເຣລີລຽວ ແລະ ອາມີນັກເລງລາວແປ້ງນົວ. ພວກເຮົາຈະພາທຸກຄົນມາສຳຜັດກັບຄວາມຄົບລົດ ຄວາມແຊບ ຄວາມນົວຂອງອາຫານລາວ. ແລະ ມື້ນີ້ພິເສດເຊັ່ນເກົ່າເຊັ່ນເຄີຍເລີຍເນາະ ເຮົາຈະມີແຂກຮັບເຊີນສຸດພິເສດອີກແລ້ວ ອາມີ. ແມ່ນຜູ້ໃດມື້ນີ້ນະ? ໂອ້ຍ ເພິ່ນເປັນພິທີກອນທີ່ວ່າອາລົມດີທີ່ສຸດໃນປະເທດລາວເລີຍແລ້ວ. ບໍ່ແທ້ ແລະ ຍັງເປັນນັກພາກອັນດັບໜຶ່ງຂອງປະເທດລາວອີກ. My God! ມີຄລິບໄວຣັລຫຼາກຫຼາຍເລີຍ ການພາກຂອງເພິ່ນນີ້ບອກເລີຍວ່າ ຜູ້ໃດໄດ້ເບິ່ງແລ້ວນີ້ຕ້ອງມີສຽງຫົວເຣາະແນ່ນອນ. ໂອ້ໂຫ ຢາກເຫັນໜ້າລະ ເຊີນເພິ່ນດີບໍ່? ໄດ້ເລີຍ ເພື່ອບໍ່ເປັນການເສຍເວລາເນາະ ຂໍສຽງຕົບມືດັງໆຕ້ອນຮັບ ມິດພຣາຊາ. ສະບາຍດີ. ສະບາຍດີ. ທາງນີ້ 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 ທາງນີ້. ນີ້ ໂອ້ຍ ສະບາຍດີ. ໂອ້ຍ ບໍ່ເຫັນກັນດົນເລີຍເນາະ. ຕື່ນເຕັ້ນ. ຕື່ນເຕັ້ນ ຕື່ນເຕັ້ນເນາະ. ເຮັດອາຫານຮູ້ສຶກຕື່ນເຕັ້ນ. ຫຼາຍໆຄົນກໍໜ້າຈະຮູ້ຈັກດີໃນສາຍາເກາະ ເລີງນະພາ ສາວເລີງນະພາ. ເຈົ້າ. ລົບກວນໃຫ້ມິດເນາະແນະນຳໂຕອີກຄັ້ງໜຶ່ງ. ກ້ອງໃດດີ? ກ້ອງນີ້ເລີຍ ກ້ອງນີ້ເລີຍ. ກ້ອງນີ້ນະ. ສະບາຍດີ ສະບາຍດີ ມິດພຣາຊາ ຫຼືວ່າ ເລີງນະພານະ ເຈົ້າຂອງເພຈມິດພລາຊາ. ຕອນນີ້ມິດມີຜົນງານຫຍັງແດ່? ຄືບໍ່ ອ້າວ ຄືວ່າ ກໍຕິດຕາມເພຈຫັ້ນແຫຼະ ຢູ່ໃນເພຈກໍຊິມີຄວາມບັນເທີງເນາະ ພາກສຽງມ່ວນໆ ທຸກຄົນເພິ່ນກໍຈະວ່າອາຊີບຫຼັກກໍຄືການເປັນຄົນງາມ. ໂອເຄ. ເປັນນາງແບບບໍ່ ເປັນຫຍັງວະ? ເປັນພິທີກອນ ອາຊີບຫຼັກກໍຄືເປັນ MC ອີເວັນຕ່າງໆ ແລ້ວກໍ MC ຕາມໄລຟ໌ ຫຼືວ່າ MC ຕາມລາຍການທົ່ວໄປ ປະມານນີ້. ກ່ອນທີ່ຈະໄປເຮັດອາຫານ ມາຖາມມິດກັນກ່ອນວ່າ ອີ່ຫຍັງທີ່ເຮັດໃຫ້ອາຫານລາວເຮົານີ້ມີເອກະລັກ? ສຳລັບມິດຄິດວ່າເປັນວັດຖຸດິບທີ່ມັນຫາໄດ້ຕາມ ເອີ້ນວ່າຫຍັງ ຕາມພູມິພາກເຮົາ. ອຸ້ຍ ວ່າແບບຄືເປັນທາງການເນາະ. ເອົາມົງບໍ່? ແມ່ນ. ໄວ້ ຊິເອົາມົງໃຫ້. ອາຫານນີ້ນະ ມັນສະແດງອອກເຖິງການເປັນຢູ່ ວັດທະນະທຳການເປັນຢູ່ຂອງກຸ່ມຄົນ ຫຼືວ່າຊຸມຊົນນັ້ນໆ. ກໍຄືວ່າມິດນີ້ນະ ເກີດມາໃນຄອບຄົວຂອງຄົນທາງເໜືອເນາະ ກໍສ່ວນຫຼາຍກໍຊິຕິດກັບອາຫານລາວ ເປັນພວກເອາະ ຫຍັງຕ່າງ ຫຼືວ່າເປັນພວກໝາກຄົງໝາກເຂືອ ໝາກແຂ້ງ ອີ່ຫຍັງທາງນັ້ນ ທີ່ວ່າມັນສາມາດຫາໄດ້ຕາມພູມິພາກນັ້ນໆນະ. ມັນຄືເອກະລັກໃດ໋ ຂ້າມໄປບ່ອນອື່ນບໍ່ໄດ້ມີເດ້ ໝາກເຄາະ ໝາກແຂ້ງ ໝາກແຄນ ບໍ່ໄດ້ມີຄືບ້ານເຮົາໃດ໋. ມີແຕ່ຢູ່ບ້ານເຮົາ. ແມ່ນໆ. ແລ້ວລົດຊາດເດ ຕ້ອງແມ່ນ ຄົນລາວແຫຼະເນາະ ເຮົາຕ້ອງນົວຢູ່ແລ້ວ. ຕ້ອງນົວມາເປັນຫຼັກເລີຍ. ແຊບນົວຄືກະເພົາທັງສາມຄົນ. ອຸ້ຍ ບໍ່ ເຮົາຈະໄປເຮັດອາຫານແລ້ວ ໄປ ເຮົາໄປເຮັດອາຫານປະ. ແຕ່ວ່າຢ່າຟ້າວ ຢ່າຟ້າວ ຢ່າຟ້າວ ກ່ອນທີ່ຈະໄປເຮັດອາຫານ ຂໍແຈ້ງກິດຈະກຳດີໆໃຫ້ທ່ານຜູ້ຊົມໄດ້ຮັບຮູ້ກັນກ່ອນ. ສຳລັບໃຜເນາະທີ່ວ່າຢາກຈະໄດ້ຂອງລາງວັນຈາກທາງລາຍການຂອງພວກເຮົາ ນັ້ນກໍຄື ກິຟເຊັດ ລິມິເຕັດ ອີດິຊັນ ຈາກທາງອາຍິໂນໂມໂຕະ ແລະ ສອງກໍຄືເປັນໝໍ້ຊີ້ນດາດງາມໆຈາກທາງອາຍິໂນໂມໂຕະນັ້ນເອງ. ໂອ້ ກະຕິກາງ່າຍໆ ພຽງແຕ່ກົດໄລກົດແຊຄລິບວິດີໂອນີ້ ພ້ອມຕິດແຮັຊແທັກ ແຊບຕິດດາວ ນົວຕິດໃຈ ແລ້ວແຄບເຈີໜ້າຈໍ ນຳມາຄອມເມັນໃຕ້ຄລິບວິດີໂອນີ້ ພ້ອມກັບບອກມາພ້ອມວ່າເມນູອາຫານລາວໃດທີ່ທ່ານມັກທີ່ສຸດ. ພຽງເທົ່ານີ້ ທ່ານກໍຈະມີສິດລຸ້ນຮັບຂອງລາງວັນຈາກທາງລາຍການ. ຕອນນີ້ພວກເຮົາໄປເຮັດອາຫານກັນເລີຍ. ໄປເລີຍ. ເຍ້ ແລະ ມື້ນີ້ເມນູແຊບຕິດດາວຂອງພວກເຮົານຳສະເໜີ ຊຸບໝາກເຂືອ. ວ້າວ ນີ້ແຫຼະ ນີ້ແຫຼະ ມັນເປັນເມນູທີ່ວ່າຫາຊອກວັດຖຸດິບໄດ້ຕາມພູມິພາກເຮົານີ້ແຫຼະ. ແລະ ວັດຖຸດິບຂອງພວກເຮົາໃນມື້ນີ້ກໍຄືນີ້ເລີຍນີ້ ມີຫອມບົວແດງ ກະທຽມ ນ້ຳປາ ແລ້ວກໍປາແດກ. ສ່ວນທາງດ້ານນີ້ມາດາມເນາະ ເຮົາມີຜັກຫອມບົວ ມີໝາກເຜັດ ມີໝາກເຂືອ ວັດຖຸດິບສຳຄັນຂອງເຮົາ ແລ້ວກໍຜັກຫອມປ້ອມ ພ້ອມທັງຍັງຈະມີປາທູນຳອີກ. ແລະ ທີ່ຂາດບໍ່ໄດ້ກໍຄືນີ້ ແປ້ງນົວກາຖ້ວຍແດງ ແຊບຄົບລົດ ນົວທັນໃຈ ມີຄຸນນະພາບເພື່ອທຸກຄົນໃນຄອບຄົວ ປອດໄພໝັ້ນໃຈ ຜະລິດຈາກມັນຕົ້ນ ວັດຖຸດິບທຳມະຊາດ. ພ້ອມບໍ່? ພ້ອມ. ຖາມຕົວເອງເນີ້ຍ ພ້ອມບໍ່? ພ້ອມເນາະ. ມາ ຕອນນີ້ພ້ອມແລ້ວ. ພ້ອມແລ້ວ. ໄປ. ຖ້າພ້ອມແລ້ວ ເຮົາໄປ Let's go ກັນເລີຍ. ນີ້ເຮົາຊິເລີ່ມເຮັດແລ້ວ ແບ່ງໜ້າທີ່ກັນເດີ. ໄປຊອຍເຮັດໄດ້ນີ້ນະ. ດຽວມີຊິປີ້ງ. ໂອເຄ. ເອົາໄປເລີຍ ໄປເລີຍເນາະ ກະທຽມ. ປີ້ງກະທຽມ ໂອເຄ ໄດ້ເລີຍ. ມາ ນີ້ ຫຼາຍບໍ່ ຫຼາຍບໍ່ ຫຼາຍບໍ່? ເອົາເສີ ເອົາເບິດເລີຍ ເບິດເລີຍ ເບິດເລີຍ. ນີ້ ປົກກະຕິຊຸບໝາກເຂືອນີ້ນະ ບາງບ່ອນນີ້ນະ ເຂົາເຈົ້າຈະຕົ້ມເອົາໃດ໋ ຕົ້ມເພື່ອຄວາມໄວ ອັນນັ້ນນີ້ ເພື່ອຄວາມໄວຕິ. ບາງເຮືອນແບບວ່າແບບອາດຈະສະດວກ ບໍ່ສະດວກຊິມາເຕົາຟອກເຕົາຟືນ ຊິມາແບບເຮັດໂທງເຮັດຖ່ານຈັ່ງຊີ້ນະ. ແຕ່ວ່າເຮົາປີ້ງນີ້ນະ ມັນເຮັດໃຫ້ອາຫານນີ້ຫອມ ຫຼືວ່າຊຸບໝາກເຂືອນີ້ຫອມເດ້. ແຕ່ວ່າມັນໃຊ້ເວລາດົນແດ່ ກໍຊິໄດ້ມາແບບຄຸກຄີກັບເຕົາໄຟແດ່ເລັກນ້ອຍ ແຕ່ວ່າເພື່ອຄວາມແຊບເຮົາກໍຊິປີ້ງເອົາ. ແຕ່ວ່າມິດມັກເບິ່ງອັນ ມັກເບິ່ງລາຍການອາຫານ ທີ່ວ່າເຂົາເຈົ້າເຮັດເປັນຢູທູບເບີ ທີ່ວ່າຄົນລາວໄປຢູ່ຕ່າງປະເທດຫຍັງຊີ້ນະ ບາງເທື່ອເຂົາເຈົ້າກໍຂົ້ວໃສ່ໝໍ້ຂາງກໍໄດ້. ແມ່ນໆ ກໍຫອມຄືກັນ. ແມ່ນໆ ແບບ ແຕ່ຄັນຢູ່ບ້ານອາมี่ນີ້ເອົາໃສ່ຂີ້ເຖົ້າເລີຍເດ້ ໝົກຂີ້ເຖົ້າເລີຍ ໝົກຮຽບຮ້ອຍ. ກໍໄດ້ຄືກັນ ແຕ່ວ່າມັນຈະຫອມອີກແບບໜຶ່ງ ແບບນັ້ນນະ. ແມ່ນ ແລ້ວແຕ່ຄວາມສະດວກເນາະ. ແລ້ວແຕ່ ແລ້ວແຕ່. ມັກເຜັດບໍ່ລະນີ້ ມັກເຜັດບໍ່ ຄັນເຜັດດຽວໃສ່ເລີຍ. ໄດ້ເບິດ ເພາະເຮົາເປັນຄົນເຜັດຢູ່ແລ້ວເດ້. ແລະເມນູນີ້ນະ ກໍຄືເປັນເມນູທີ່ວ່າເຮັດງ່າຍເດີເນາະ ມີແຕ່ຈີ່ ແລ້ວກໍມີແຕ່ເອົາມາຕຳລວມກັນແລ້ວກໍແລ້ວເນາະ ແມ່ນບໍ່? ແມ່ນ. ຖ້າສົມມຸດວ່າເຮົາປີ້ງແບບນີ້ນະ ມັນຈະເຮັດໃຫ້ວັດຖຸດິບເຮົາມັນບໍ່ເລະຫຼາຍ. ແມ່ນໆ ເພາະບາງຄົນຕົ້ມແລ້ວມັນຈະເລະໂພດ. ເລະ ເລະໂພດ. ຟີລອອກແບບຟີລປົ່ນ ຟີລຫຍັງປາຍ. ຂໍຊື່ໄດ້ວ່າປີ້ງນີ້ແຫຼະ ໂອເຄທີ່ສຸດແລ້ວ ເພາະວ່າມັນກິ່ນຄວາມຫອມຄວາມຫຍັງ ເວລາທີ່ເຮົາຈ້ຳເຂົ້າໜຽວລົງໄປນີ້ ແລ້ວມັນໃສ່ປານີ້ ໂອ້ ມັນຟິນ. ເລີດ. ອ່ະ ກໍສົມມຸດວ່າໃຫ້ປີ້ງແລ້ວໃຫ້ພາກກັນໄດ້ບໍ່? ພາກ. ເຈົ້າເຮັດໝາກເຜັດຫຼາຍສີນີ້ຕິ. ພາກແບບໄທທົ່ງນີ້ດູ ເຂົາບໍ່ເຫັນນັ້ນ. ແຄ່ລະບໍ່ກ້າເອົາມືໄປຈຸ່ມໃກ້ໆ ໃນຢ້ານຖົງມືຂ້ອຍໄໝ້. ແບບໄທທົ່ງເນາະນີ້ເນາະ. ໂອເຄ. ກໍຖືວ່າແບບແຟນຄລັບອັນນັ້ນມີມາຈາກຫຼາຍພູມິພາກເດ້. ເພາະວ່າຍ້ອນເຮົາອັນພາກສຳນຽງນີ້ແຫຼະ ບໍ່ແມ່ນເຮົາລໍ້ລຽນເດ້ທຸກຄົນ ທີ່ວ່າພາກຕາມສຳນຽງຫັ້ນນະ. ກໍຖືວ່າເຮົາເວົ້າໄດ້ຍ້ອນວ່າເຮົາມັກ ເຮົາມັກສຳນຽງແຕ່ລະບ່ອນເນາະ ມັນກໍມ່ວນ. ໄດ້ຢູ່. ປີ້ງປາທູເລີຍເນາະ. ອ່ະ ປີ້ງປາທູເລີຍ ປີ້ງປາທູເລີຍ. ໄດ້ຢູ່ ໄດ້ຢູ່. ສອງໂຕເລີຍບໍ່ມາດາມ? ສອງໂຕເລີຍ. ສອງໂຕນະ ຈຸກໆໂລດນະ. ແຕ່ວ່າຄັນດີແທ້ເນາະ ສຳລັບໃຜທີ່ວ່າຢາກສະດວກທີ່ວ່າຈະປີ້ງຢູ່ເຕົາຖ່ານກໍໄດ້ເຊັ່ນດຽວກັນເນາະ. ເພີ່ມໄຟໄດ້ບໍ່? ໄດ້. ວ່າແຕ່ວ່າຈ້ຳແລ້ວ. ຖ່ານຈັກໜ່ອຍ ຂ້ອຍຊິພິກໄປເດີທຸກຄົນ. ໜຶ່ງ ສອງ ສາມ ໂອ້ ເກັ່ງແທ້. ແລ້ວຕອນນີ້ເນາະ ວັດຖຸດິບຂອງພວກເຮົາກໍຖືໄດ້ວ່າກຳລັງຈະສຸກແລ້ວ. ດຽວຈັກໜ່ອຍເນາະ ເຮົາໄປເລີ່ມຕຳວັດຖຸດິບກັນເລີຍ. ວັດຖຸດິບຂອງພວກເຮົານີ້ໄດ້ສຸກໝົດຮຽບຮ້ອຍແລ້ວ. ຕອນນີ້ເຮົາຈະມາເລີ່ມລົງມືເຮັດ. ດຽວອາมี่ຊິແກະປາທູໃຫ້ເດີ. ໂອເຄ. ເລີ່ມຕຳເຄື່ອງເລີຍເນາະ. ໃຊ່ ເລີ່ມຕຳເຄື່ອງ ເລີ່ມເລີຍ. ເອົາເຜັດລົງເລີຍເນາະ. ເອົາເຜັດ ເອົາເຜັດມາ. ດຽວໃຫ້ເອมี่ເປັນຄົນຕຳກັນແລ້ວກັນເນາະ. ເຈົ້າ ດຽວຂ້ອຍຈະຈັດການເອງເນາະ. ເລື່ອງຕອກເລື່ອງຕຳນີ້ແບບວ່າເກັ່ງຢູ່ແລ້ວ. ສຸດຍອດ. ໃສ່ເລີຍ ລົງເລີຍ ໃສ່ເບິດເລີຍ ມັນຈະຫອມ. ປາທູນີ້ກໍເປັນຕາແຊບເນາະ ໂຕຕຸ້ຍໆຊະ. ນີ້ ຕຸ້ຍອີກແລ້ວ ຕຸ້ຍອີກແລ້ວ. ຫັນມາທາງນີ້ໂລດ. ຢ່າບູລີ. ເດີ. ຍັງບໍ່ໄດ້ເວົ້າຫຍັງ ຂຶ້ນເອງເອີເອງ ກິນປູທ່ອນທອງ. ມາແກະຊ່ວຍກັນ ແກະຊ່ວຍເດີ. ແມ່ນ ແກະຊ່ວຍເດີ. ເຮັດຊ່ວຍກັນເຖາະ. ເລີ່ມຕົ້ນແມ່ນຕຳໝາກເຜັດ ຫອມບົວ ກະທຽມກ່ອນເນາະ. ຕຳຕົວນີ້ໃຫ້ມັນແຫຼກພໍປະມານ. ທົ່ວນີ້ກໍເປັນຕາແຊບແທ້. ຫອມແຮງ ຫອມແຮງ ຫອມແຮງ. ຫອມເລີຍ. ບອກແລ້ວວ່າຈີ່ມັນຈະຫອມ ຄັນຕົ້ມມັນ ເລີດເນາະ ສະແດງວ່າເນາະ. ກໍເລີດແທ້ແຫຼະ. ແບບໃຜທີ່ວ່າຢູ່ຫໍພັກຊີ້ນະ ບໍ່ມີເນື້ອທີ່ຫຼາຍ ແບບເອົາເຕົາໄຟຟ້າເຮັດເລີຍ ຈົບ. ແມ່ນ ເປັນຄົນມັກກິນກະທຽມຢູ່ແລ້ວ. ແທ້ ກະທຽມດິບ ກະທຽມອີ່ຫຍັງກໍກິນຢູ່ແລ້ວ. ເພາະວ່າກະທຽມນີ້ກໍແມ່ນມີຜົນປະໂຫຍດເດ້ເນາະ ມີປະໂຫຍດເດ້ເນາະ. ມີຜົນປະໂຫຍດ. ຕຳເລີຍ. ຕຳເລີຍ. ໂອ້ ກະທຽມນະເປັນຕາແຊບແທ້ວ່າ ເນາະ. ເວລາກະທຽມສຸກນີ້ມັນຫວານເດ້ນີ້. ມັນຈະຫວານ. ແມ່ນ ຫອມບົວແດງຄືກັນ ມັນກໍຈະຫອມ ແລ້ວກໍຈະຫວານ. ຕໍ່ໄປພວກເຮົາຈະເອົາປາທູລົງເນາະ. ໂອ້ຍ ແກະມາສວຍງາມແທ້ເອື້ອຍ ເອົາລົງເລີຍ ມາເລີຍ ມາເລີຍ. ເອີຍ ບໍ່ມີກ້າງຈັກອັນເລີຍ. ເພາະວ່າກ້າງເອົາເມືອໄປກິນແລ້ວເນາະ. ແມ່ນແລ້ວ ຮຽບຮ້ອຍເນາະ ເອົາໄປໃຫ້ແມວກິນ. ຫອມ ຫອມແຮງ. ເອົາໄປແຍກຕອນ. ຕອນນີ້ຕ້ອງໃຊ້ກຳລັງພາຍໃນເດີທຸກຄົນ. ແມ່ນບໍ່? ເລີດ ເລີດ ເລີດ. ບໍ່ມີກ້າງເລີຍວ່າຊັ້ນ. ເລີ່ມເປັນຕາແຊບແລ້ວ. ມັນແມ່ນແລ້ວແຕ່ຄົນມັກເດ້ ບາງຄົນມັກມຸ່ນໆໄປເລີຍ ຫຼືວ່າບາງຄົນມັກເປັນຫຍາບໆ ໃຫ້ເປັນຕອນໜ້ອຍໜຶ່ງ ພໍໄດ້ຫຍັບ. ພໍໄດ້ຫຍັບ. ມີທຣິກເຈີແບບວ່າໃຫ້ເຮົາຫຍັບໜ້ອຍໜຶ່ງເນາະ. ພໍດີບໍ່ເຈົ້າວ່າ? ພໍດີແລ້ວ ພໍດີແລ້ວ ພໍດີແລ້ວ. ມາ ມາເກືອເລີຍ. ມາເກືອລົງເລີຍ. ໂອ້ຍ ມະເຂືອເຮົາກໍອ່ອນນຸ້ມ ເນາະ. ສຳລັບມະເຂືອເຮົາກໍຈະບິດຂອນມັນນີ້ອອກກ່ອນ. ບິດຂອນມັນນີ້ອອກກ່ອນ ນີ້ແບບນີ້ເລີຍເນາະ ແລ້ວກໍບີເຄິ່ງ. ເອົາ ຄືບີຍາກຕົວນີ້ ມັນບໍ່ສຸກຫວາ? ສຸກແລ້ວ ບີເຄິ່ງລົງໄປ ນີ້ເລີຍ. ດຽວໄດ້ແລ້ວ. ນີ້ ບິດຫົວມັນອອກ. ຫອມ ມະເຂືອສຸກແລ້ວກໍຫອມຄືກັນເດ້ນີ້. ມານີ້ ຕຳເລີຍ. ຕຳໃສ່ກັນເລີຍ. ອູ້ເດ ມັນຈະເຮັດເປັນການເພີ່ມປະລິມານເນາະ ຄັນໃຜທີ່ວ່າມີປາທູໜ້ອຍກໍເພີ່ມມະເຂືອ. ນີ້ ໂອ້ຍ ແຊບແຮງ. ມັນເລີ່ມຈະເພີເຟັກແລ້ວ. ມັນກິນໄດ້ເບິດຄຸ້ມບ້ານເຮົາເລີຍນະ. ແມ່ນແລ້ວ ແມ່ນແລ້ວ. ສະເພາະຕອນນີ້ນະ ອືດນ້ຳລາຍແລ້ວຈ້າ. ເອົານີ້ໄປ. ສະເຕັບຕໍ່ໄປເລີຍ ເຮົາຈະມາເລີ່ມປຸງລົດຊາດກັນເລີຍ. ເຮົາມາໃສ່ນ້ຳປາກັນກ່ອນ. ໃສ່ບ່ວງໜຶ່ງເນາະ. ບ່ວງໜຶ່ງຈ້າ ບ່ວງໜຶ່ງ. ໃສ່ບ່ວງໜຶ່ງພໍ ນີ້ເລີຍ. ແລ້ວຕື່ມໆເນາະ. ນີ້ເລີຍ ປຶ້ມ ຕາມມາດ້ວຍນ້ຳປາແດກ. ອີກອັນໜຶ່ງທີ່ກໍຂາດບໍ່ໄດ້. ອັນນີ້ກໍໃສ່ໜຶ່ງບ່ວງ. ຂໍໃສ່ບ່ວງເຄິ່ງໄດ້ບໍ່? ຈ້າ ໂອ້ຍ ບໍ່ໄດ້ ລາຄາສົ່ງແລ້ວ. ລາຄາສົ່ງແລ້ວເອື້ອຍເນາະ. ບ່ວງເຄິ່ງໜ້ອຍໜຶ່ງ. ນີ້ ແລະທີ່ຂາດບໍ່ໄດ້ກໍຄືແປ້ງນົວກາຫ້ວຍແດງອາຍິໂນໂມໂຕະ ມາເພີ່ມຄວາມແຊບຄວາມນົວ ມາຊູລົດໃຫ້ອາຫານຂອງເຮົານີ້ເລີດຂຶ້ນກວ່າເກົ່າ. ໃສ່ເຂົ້າໄປ ໃສ່ເຂົ້າໄປ. ນີ້ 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 ແຊບ. ເຫັນບໍ່? ສະເພາະວ່າໃນຕອນນີ້ເນາະ ມີຫຼາຍໆຄົນເນາະ ທີ່ວ່າເຂົ້າໃຈຜິດ ແລ້ວກໍມີຄວາມເຊື່ອທີ່ວ່າຜິດເດີ. ນັ້ນກໍຄືການກິນແປ້ງນົວຫຼາຍໆນີ້ນະ ຈະເຮັດໃຫ້ຜົມເຮົານີ້ນະຫຼົ່ນບໍ່ ແຂນຂາລອຍ ປວດຕາມງ່ອນ ປວດຕາມຕົນໂຕແບບນີ້ນະ. ອັນນີ້ຄືຄວາມເຊື່ອທີ່ຜິດເດີເນາະ ເພາະວ່າໄດ້ມີຜູ້ຊ່ຽວຊານດ້ານສຸຂະພາບເນາະ ໄດ້ຢືນຢັນແລ້ວວ່າແປ້ງນົວນີ້ນະປອດໄພ. ຈາກໜ່ວຍງານອົງການອາຫານ ແລະ ຢາຂອງ USA ເລີຍ ບອກວ່າແປ້ງນົວນີ້ນະ ປອດໄພ ບໍ່ເປັນອັນຕະລາຍແນ່ນອນ. ໂອ້ ແມ່ນແລ້ວ. ສ່ວນທີ່ຫຼາຍຄົນເວົ້າວ່າກິນແລ້ວປວດຫົວ ມົວເກົ້າ ງ່ວງນອນ ເຈັບແຂ້ງເຈັບຂາ ປວດຮາກ ອັນນັ້ນນີ້ຫັ້ນນະ ບໍ່ເປັນຄວາມຈິງຈັກອັນເດີ ແລະ ມັນກໍບໍ່ໄດ້ມີການຢືນຢັນຈາກໜ່ວຍງານໃດເລີຍວ່າຍ້ອນແປ້ງນົວ. ອັນນີ້ຖືວ່າເປັນຂ່າວລືທີ່ຜິດເນາະ. ຜົນການວິໄຈນີ້ພົບວ່າ 60% ທີ່ວ່າຜົມເຮົາຫຼົ່ນນີ້ນະ ຫຼືວ່າອາການຫຍັງຕ່າງໆນະ ຍ້ອນໜຶ່ງມາໃນເລື່ອງກຳມະພັນ, ຄວາມເຄັ່ງຄຽດ, ອາຫານບໍ ຫຼືວ່າຜົນຂ້າງຄຽງຈາກຢາ. ຢາປົວພະຍາດ ຢາປົວພະຍາດຕ່າງໆ ຈັ່ງຊີ້ນະ. ແມ່ນແລ້ວເນາະ. ສະນັ້ນແລ້ວແປ້ງນົວນະ ບໍ່ແມ່ນສາເຫດຫຼັກທີ່ວ່າເຮັດໃຫ້ຜົມຫຼົ່ນເດີ. ໄດ້ຍິນແບບນີ້ແລ້ວ ຢຸດບູລີແປ້ງນົວເດີ. ຢ່າບູລີ. ເປັນນັ້ນຊິບໍ່ ລອງຊີມມາກ່ອນວ່າເຈົ້າເລັກເຈົ້ານ້ອຍບໍ່ ຫຼືຈັ່ງໃດເອື້ອຍ. ມາຕອນນີ້ຖືວ່າຮຽບຮ້ອຍແລ້ວ. ສະເຕັບສຸດທ້າຍເລີຍກໍຄືນີ້ເລີຍ ຫອມບົວໃບ ແລ້ວກໍຫອມປ້ອມທີ່ເຮົາຊອຍໄວ້. ສີສັນເປັນຟິນິຊເລີຍຕອນນີ້ ຮຽບຮ້ອຍ. ຖືໄດ້ວ່າຮຽບຮ້ອຍແລ້ວ ເອົາເປັນວ່າ ໄປຈັດການກັນເລີຍ ເລີ່ມຈັດຈານກັນເລີຍ. ວ້າວ. ແລະເມນູແຊບຕິດດາວ ຊຸບມະເຂືອຂອງພວກເຮົາກໍແລ້ວແລ້ວ. ເຢ້ ຊິມເລີຍ ຊິມເລີຍ ຊິມເລີຍ. ຂ້ອຍມາລໍຖ້າເວລານີ້ມາດົນແລ້ວ. ຕັ້ງແຕ່ເລີ່ມແມ່ນບໍ່? ມາ ເຮົາມາເລີ່ມຊິມກັນເລີຍ. ຂໍຊິມຝີມືຂອງເລິງນະພາແດ່ເດີ. ໂອ້ຍ ເປັນຄົນຕຳນະທຸກຄົນ. ໄດ້ ສຳລັບການຕົບແຕ່ງຂອງພວກເຮົາເນາະ ກໍມີນີ້ເລີຍນີ້ ເປັນຜັກລວກຕ່າງໆເນາະ. ກໍຄືມັນກິນຈະເຂົ້າກັນເລີຍ. ແມ່ນ ມະເຂືອ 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 ມະເຂືອ. ແຊບໆ ອະ ເຂືອຫຼາຍໆເລີຍເດີ ເພາະເຂົາເປັນຄົນຕຳເນາະ ເຂົາເປັນຄົນເມື່ອຍເດີ. ເລີ່ມເລີຍ ຊິມເລີຍ ຊິມເລີຍ. ອັນນີ້ຄືຢູ່ແບບຂອງ ທີ່ໄຫນ? ພໍດີ ແຊບນົວກົມກ່ອມແຮງເນາະ. ແມ່ນບໍ່? ໂອ້ ເລີດ ເລີດ ເລີດ. ໄດ້ມາເຮັດກິນນຳພວກເຮົາໃນມື້ນີ້ນະ ຮູ້ສຶກຈັ່ງໃດແດ່? ຮູ້ສຶກວ່າເພີ່ມສະກິລການແຕ່ງອາຫານ ຫຼືວ່າແຕ່ງກິນຕົວເອງໄດ້ອີກລະດັບໜຶ່ງ ສາມາດທີ່ຈະອອກເຮືອນໄດ້ແລ້ວ. ອອກເຮືອນນີ້ບໍ່ແມ່ນແຕ່ງງານຈັ່ງໃດ ຖືກແລ້ວອອກເຮືອນ. ແລ້ວຕອນນີ້ກໍຖືໄດ້ວ່າເຮົາກໍໄດ້ອີ່ມໜຳສຳລານໄປກັບເມນູແຊບຕິດດາວຂອງເຮົາເປັນທີ່ຮຽບຮ້ອຍແລ້ວ. ເຈົ້າ. ດຽວເລຈະຂໍຢ້ຳກິດຈະກຳດີໆຈາກທາງລາຍການຂອງພວກເຮົາອີກຄັ້ງໜຶ່ງກັນກ່ອນ. ສຳລັບໃຜທີ່ວ່າຢາກຈະໄດ້ຂອງລາງວັນຈາກທາງລາຍການຂອງພວກເຮົາ ເຊິ່ງວ່າຂອງລາງວັນນັ້ນກໍຄື ນີ້ເລີຍ ວ້າວ ເປັນກິບເຊັດງາມໆເນາະ ຈາກທາງອາຍິໂນໂມໂຕະ ເຊິ່ງວ່າເປັນກິບເຊັດລິມິເຕັດອີດິຊັນ ມີສະເພາະໃນລາຍການຂອງພວກເຮົາເທົ່ານັ້ນເດີ. ແລະລາງວັນທີສອງນັ້ນກໍຄືເປັນໝໍ້ຊີ້ນດັງງາມໆຈາກທາງອາຍິໂນໂມໂຕະນັ້ນເອງ. ໂອ້ຍ ຢາກໄດ້ເລີຍ. ກະຕິກາງ່າຍໆເດີ ພຽງແຕ່ກົດໄລກົດແຊຄລິບວິດີໂອນີ້ເທົ່ານັ້ນເນາະ ພ້ອມຕິດແຮຊແທັກ ແຊບຕິດດາວ ນົວຕິດໃຈ ແລ້ວແຄັບເຈີໜ້າຈໍ ນຳມາຄອມເມັນໃຕ້ຄລິບວິດີໂອນີ້ ພ້ອມກັບບອກມາວ່າເມນູອາຫານລາວເມນູໃດທີ່ທ່ານມັກທີ່ສຸດ. ພຽງເທົ່ານີ້ທ່ານກໍຈະມີສິດລຸ້ນຮັບຂອງລາງວັນຈາກທາງລາຍການ. ຕອນນີ້ກໍຢູ່ໃນໄລຍະສຸດທ້າຍຈາກທາງລາຍການແລ້ວ. ກ່ອນປິດລາຍການ ຢາກໃຫ້ມິດເນາະ ຝາກຜົນງານກັບທາງລາຍການຂອງພວກເຮົາແດ່. ມັນກໍຊິຫຼາຍໃດ ຝາກເລີຍ. ຊິໄດ້ເມືອບໍ່ມື້ນີ້ນະ? ຝາກເພຈຫັ້ນແຫຼະ ເພຈມິດພລາຊານະ ເຂົ້າໄປມັນກໍຊິມີຫຼາກຫຼາຍຄອນເທັນ ມີທັງຄອນເທັນເຮົາມາກິນກັນເລີຍ ມີທັງຄອນເທັນພາກສຽງ ແລ້ວກໍມີທັງຄອນເທັນຂອງນ້ອງໝາມ່ວງ ກໍຮູ້ໆກັນຢູ່ນັ້ນແຫຼະ. ຝາກຊ່ອງຕິກຕັອກແດ່ ແລ້ວກໍຢ່າລືມ MV ຢ່າບູລີເນາະ ການເປັນນາງເອກ MV ຄັ້ງທຳອິດ ເຂົ້າໄປເບິ່ງ ຢ່າບູລີຂອງລີເດຍເດີ. ເຈົ້າ ມື້ນີ້ຂອບໃຈມິດພລາຊາຫຼາຍໆ ທີ່ວ່າມາເປັນແຂກຮັບເຊີນໃຫ້ພວກເຮົາເນາະ ເພື່ອເປັນການເອີ້ນວ່າຂອບອົກຂອບໃຈ ພວກເຮົາກໍເລີຍມີອັນມາໃຫ້ ກິບເຊັດມາໃຫ້ ເປັນລິມິເຕັດອີດິຊັນ ຈາກທາງອາຍິໂນໂມໂຕະມາໃຫ້ເລີຍ. ໂອ້ ເດືອນນີ້ຂ້ອຍລອດແລ້ວ. ແລະນ້ອງ ມີນ້ອງອາຍິແພນດ້າພ້ອມ ອາຍິແພນດ້າ. ມື້ນີ້ຕ້ອງຂໍຂອບໃຈກັບແຟນລາຍການທີ່ຕິດຕາມລາຍການແຊບຕິດດາວ ນົວຕິດໃຈ ກັບແປ້ງນົວກາຖ້ວຍແດງອາຍິໂນໂມໂຕະ ຕັ້ງແຕ່ຕົ້ນຈົນຈົບ. ມາລຸ້ນກັນເບິ່ງວ່າ EP ຕໍ່ໄປນີ້ນະ ແຂກຮັບເຊີນຂອງພວກເຮົາຈະເປັນຜູ້ໃດ ແລະເມນູອາຫານເມນູໃດທີ່ພວກເຮົາຈະເຮັດເດີ. ແລະຢ່າລືມເນາະ ກົດໄລກົດແຊລາຍການຂອງພວກເຮົາແດ່ເນາະ ແລະສາມາດຕິດຕາມຄອນເທັນຕ່າງໆຂອງອາຍິໂນໂມໂຕະໄດ້ຜ່ານທາງເຟສບຸກແຟນເພຈອາຍິໂນໂມໂຕະລາວເດີ. ແລະສຳລັບມື້ນີ້ພວກເຮົາສາມຄົນຂໍຕົວລາໄປກ່ອນ. ສະບາຍດີ.